ຈາກໃຈເຈົ້າພາບ ອອກມາເປີດອົກເປີດໃຈ ອອກມາຂອບບຸນຂອບຄຸນສຽງວິຫົກທີ່ມາທ່ຽວ ກທມ ຄັ້ງນີ້ຜ່ານໄປສະຫຼຸຍດ້ວຍດີວ່າຊັ້ນເດ້. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ ມາພົບມາພໍ້ກັບຂ້ອຍເຈ ເບົາລາວ. ຄລິບນີ້ເປັນເລື່ອງລາວຂໍ້ມູນຂ່າວສານກ່ຽວກັບຜູ້ຈັດຜູ້ຈ້າງເນາະ ໄດ້ມາເປີດອົກເປີດໃຈ ຫຼັງຈາກທີ່ທາງວົງສຽງວິຫົກໄດ້ມາທົວ ກທມ ຄັ້ງນີ້ເປັນເວລາ 3-4 ວັນ ແລ້ວກໍໄດ້ສ້າງປາກົດການຫຼາຍສິ່ງຫຼາຍຢ່າງ ທັງສະໜາມແຕກລະເນລະນາດ ທັງທະເລດົງທະເລດາວ FC ຂໍເຂົ້າມາຊົມມາກໜ້າຫຼາຍຕາທ່ານຜູ້ຊົມ ແລະ ຄັ້ງນີ້ມັນກໍ່ໃຫ້ເກີດປະເດັນດຣາມາກັນ ກໍຄືມີຄົນໄປຄອມເມັນວ່າແນວນັ້ນແນວນີ້ ຕຳໜິຕິຊົມມາຍັງ ອັນນ່າ ວົງສຽງວິຫົກວ່າເປັນວົງທີ່ບໍ່ມີມາດຕະຖານ ເປັນວົງທີ່ບໍ່ຜ່ານ ບໍ່ມີລະດັບ ຈາກຄະແນນ 10 ກໍຈະໃຫ້ເຫຼືອ 0 ເນາະ. ແຕ່ວ່າອີງຕາມຄວາມເປັນຈິງແລ້ວ ພວກເຮົາເບິ່ງເຈົ້າພາບ ເຈົ້າການ ເຈົ້າງານ ທີ່ເປັນຜູ້ຈັດ ທີ່ເພິ່ນເປັນຜູ້ຈ້າງເນາະ ຫຼັງຈາກຈົບໄປມື້ຄືນນີ້ເປັນທີ່ລຽບຮ້ອຍສຳເລັດເສັດສິ້ນແລ້ວເນາະ ຫວ່າງປະມານ 2-3 ຊົ່ວໂມງທີ່ຜ່ານມາ ເຈົ້າພາບ ເຈົ້າການ ເຈົ້າງານ ເພິ່ນກໍອອກມາເຄື່ອນໄຫວ ອອກມາໂພສເຄື່ອນໄຫວວ່າຂອບບຸນຂອບຄຸນສຽງວິຫົກເນາະ ເພິ່ນວ່າ ຕອນນີ້ຄືຕື່ນແລ້ວວ່າຊັ້ນ ຂອບຄຸນໝໍລຳສຽງວິຫົກ ອອນທົວຮອບນີ້ຜ່ານໄປດ້ວຍດີ ສັ້ນໆແບບນີ້ແຫຼະເນາະ. ແລ້ວຫຼັງຈາກນັ້ນ ທາງບອດນຸເພິ່ນກໍອອກມາແຊ ແລ້ວກໍອອກມາກ່າວເນາະ ອອກມາກ່າວຕໍ່ວ່າແນວນີ້ທ່ານຜູ້ຊົມເນາະ. ດຽວຊິເອົາໃຫ້ເບິ່ງນະ ຊິອ່ານໃຫ້ຟັງທ່ານຜູ້ຊົມເອີຍ. ນອກຈາກນີ້ແລ້ວຍັງມີບັນດາ FC ແຟນຄລັບຂອງສຽງວິຫົກເພິ່ນອອກມາໃຫ້ຄຳຄິດຄຳເຫັນເນາະ ເຫັນບໍ່? ຫຼັງຈາກນັ້ນທີ່ບອດນຸເພິ່ນກໍມາແຊເນາະ ຂໍຂອບພະຄຸນຕຶກໆວ່າຊັ້ນ ພ້ອມກັບທີມງານພະປະແດງໂປຣໂມຊັນ ທີ່ໃຫ້ໂອກາດໝໍລຳສຽງວິຫົກ ນົກ ພົງສະກອນ ແລະ ຂອບພະຄຸນພີ່ນ້ອງຊາວປະທຸມທານີ, ຊົນບູລີ, ສະໝຸດປາການ ພ້ອມດ້ວຍພີ່ນ້ອງຊາວ ກທມ ທຸກທ່ານ ໄວ້ເຈີກັນໃໝ່ຄັ້ງຕໍ່ໄປ. ອັນນີ້ມັນໝາຍຄວາມວ່າຈັ່ງໃດ? ຖ້າກໍລະນີວ່າສຽງວິຫົກບໍ່ຜ່ານຈິງ ບໍ່ມີມາດຕະຖານຈິງ ຄືກັບສຽງນົກ ສຽງກາ ສຽງໝູ ສຽງໝາ ສຽງແມວ ທີ່ເພິ່ນອອກມາເວົ້າກ່ອນໜ້ານີ້ນະ ເພິ່ນອອກມາວິພາກວິຈານກ່ອນໜ້ານີ້ ວ່ານົກ ພົງສະກອນ ບໍ່ຜ່ານ ນ້ອງອະອາຍກໍບໍ່ຜ່ານ ຊ່ວງຄອນເສີດນີ້ກໍຫຼິ້ນຍາວເກີນໄປ ແນວນັ້ນແນວນີ້ ຈາກ 10 ໃຫ້ 0 ແຕ່ວ່າອັນນີ້ເປັນການກາຣັນຕີຈາກຜູ້ຈັດ ຈາກຜູ້ຈ້າງ ຈາກຜູ້ຈັດງານເອງ ເພິ່ນອອກມາຂອບບຸນຂອບຄຸນ ຜ່ານໄປດ້ວຍດີ. ນັ້ນໝາຍຄວາມວ່າບໍ່ມີບັນຫາອີ່ຫຍັງ, ວົງຍັງມີມາດຕະຖານ ແລະ ກໍຍັງມີຊື່ສຽງ ແລະ ກໍຍັງຢູ່ໃນເກນຂອງວົງໝໍລຳທົ່ວໄປໄດ້ຢູ່ແມ່ນບໍ່? ແລ້ວຫຼັງຈາກນັ້ນເນາະ ອອກມາໂພສລັກສະນະແບບນີ້ ບັນດາ FC ແຟນຄລັບກໍໃຫ້ຄວາມສົນໃຈມາກໜ້າຫຼາຍຕາ, ບາງຄົນກໍມີຄຳຄິດຄຳເຫັນ ແລະ ກໍເຂົ້າມາປະກອບສ່ວນເນາະ. ດັ່ງຜູ້ນີ້ກໍບອກວ່າ ຜ່ານສະຫຼຸຍຄ່ະ, ຄະແນນຈາກ 100 ຂ້ອຍໃຫ້ເຕັມ 10,000 ເລີຍ, ບໍ່ແມ່ນ 1,000 ຄະແນນເດ້, ຈາກ 100 ຄະແນນນີ້ລາວໃຫ້ 10,000 ຄະແນນ. ຊອບ ສະໜຸກ ສຸດຍອດມາກເລີຍ, ເຫັນບໍ່ລະ? ອັນນີ້ເປັນການກາຣັນຕີຈາກບັນດາແຟນໆ ແລະ ທີ່ສຳຄັນຄືເປັນການກາຣັນຕີຕອກຢ້ຳຂອງຜູ້ຈັດ ຂອງຜູ້ຈ້າງ. ຄັນກໍລະນີວ່າວົງສຽງວິຫົກຂີ້ລ້າຍປານນັ້ນ, ບໍ່ໂດ່ງ ບໍ່ດັງ ບໍ່ປັງເນາະ, ຄະແນນເຕັມ 10 ໄດ້ 0 ຄະແນນ, ເປັນວົງທີ່ບໍ່ຜ່ານ, ການຮ້ອງເພງກໍບໍ່ຜ່ານ, ໂດຍສະເພາະໂຕຊູວົງຄືນ້ອງອະອາຍ. ເຈົ້າພາບ ເຈົ້າການ ເຈົ້າງານ ຫຼັງຈາກຈົບງານແລ້ວ ຄົງຈະອອກມາຕຳໜິວິພາກວິຈານວົງສຽງວິຫົກກັນຍົກໃຫຍ່. ແຕ່ວ່າການມາທ່ຽວຄັ້ງນີ້ນີ້ນະ ມີທັງໝົດມີສາມສີ່ສະຖານທີ່, ບໍ່ມີເຈົ້າພາບ ເຈົ້າການ ເຈົ້າງານໝ່ອງໃດອອກມາຕຳໜິຕິຕຽນວິພາກວິຈານທາງສຽງວິຫົກແຕ່ຢ່າງໃດ. ມີແຕ່ອອກມາບອກວ່າຂອບບຸນຂອບຄຸນສຽງວິຫົກທີ່ມາຫຼິ້ນໃຫ້ ຜ່ານໄປດ້ວຍດີ. ຄະແນນຈາກ 100 ຂ້ອຍໃຫ້ 10,000 ຄະແນນ. ເນຍ ອັນນີ້ມັນໂຕກາຣັນຕີ. ແລ້ວເປັນຫຍັງມັນຄືສວນທາງກັບອັນໝໍປາກໝູໝໍປາກໝາຫັ້ນ? ມັນຄືສວນທາງກັນແທ້. ສະຫຼຸບແລ້ວ ສຽງສ່ວນໃຫຍ່ກໍຄືສຽງວິຫົກຜ່ານ ຜ່ານ. ແລ້ວຍັງເຫຼືອແຕ່ສຽງດຽວຫັ້ນ ບໍ່ແມ່ນສຽງສ່ວນໜ້ອຍເດ້ ສຽງດຽວ. ຄັນສຽງສ່ວນໜ້ອຍມັນຕ້ອງມີຄົນມາຢູ່ເຂົ້າຂ້າງມັນຢ່າງໜ້ອຍສອງສາມຄົນຂຶ້ນໄປ. ແຕ່ອັນນີ້ມີມັນຄົນດຽວບອກວ່າບໍ່ຜ່ານ. ນ້ອງອາອາຍຮ້ອງເພງກະບໍ່ຜ່ານ, ນ້ອງຍັງຈະຕ້ອງຝຶກຝົນອີກເຍີະ, ຍັງຕ້ອງເກັບກ່ຽວປະສົບການອີກແຍະ ວ່າຊັ້ນເດ. ນົກ ພົງສະກອນກະເຊັ່ນດຽວກັນ. ໂອ້ໂຫ ອັນນີ້ມັນເວົ້າແນວນີ້ຄືການໃສ່ຮ້າຍປ້າຍສີ, ການໂຈມຕີແບບຫວັງໃຫ້ວົງເຂົາເສຍໆຫາຍໆ, ຫວັງໃຫ້ສິນລະປິນເສຍຫາຍ. ຄືຈະໂຈມຕີວິພາກວິຈານແບບບໍ່ເບິ່ງໜ້າບໍ່ເບິ່ງຫຼັງ, ຄືວິພາກວິຈານແບບບໍ່ເອົາຕາເບິ່ງ ບໍ່ເອົາຫູຟັງ. ເພາະວ່າເຂົ້າໃຈແລ້ວ ດັ່ງທີ່ພວກເຮົາຮູ້ຈັກກັນດີ, ເຈ ບ່າວລາວເຮັດຄລິບມາກໍສອງຄັ້ງແລ້ວ, ກໍຄືບຸກຄົນນີ້ມັນຕາບອດ ມັນຫູໜວກ, ມັນກໍເລີຍວ່າເຮັດໃຫ້ມັນເບິ່ງບໍ່ເຫັນ ຟັງບໍ່ເຂົ້າເລື່ອງ ວ່ານ້ອງອາອາຍຮ້ອງຈັ່ງໃດ, ວ່ານົກ ພົງສະກອນສະແດງອອກມາເປັນແນວໃດ. ມັນກໍເລີຍວ່າໃຊ້ຈິດໃຈ ໃຊ້ຄວາມສຳນຶກນຶກຄິດຂອງມັນຫັ້ນ ວິພາກວິຈານອອກມາ, ແຕ່ມັນກໍຄືຊິໜີບໍ່ລອດດອກ, ທົວໜ້າຈະໄປລົງມັນເປັນທີ່ຮຽບຮ້ອຍແລ້ວເນາະ ອັນນີ້ເນາະ. ອັນນີ້ກໍຄືຄັ້ງລ່າສຸດການອັບເດດ ເຈົ້າພາບເຈົ້າການເຈົ້າງານເພິ່ນອອກມາກາຣັນຕີ. ເພິ່ນອາດຈະບໍ່ໝາຍເຖິງກ່ຽວຂ້ອງກັບບຸກຄົນນັ້ນດອກ, ແຕ່ວ່າຕາມທີ່ພວກເຮົາເບິ່ງແລ້ວ ເຮົາສາມາດຈັບຕົ້ນຊົນປາຍໄດ້. ຄັນກໍລະນີວ່າສຽງວິຫົກບໍ່ດີຈິງ, ສຽງວິຫົກບໍ່ມີຄຸນນະພາບຈິງເນາະ, ບໍ່ໄດ້ມາດຕະຖານຕາມໝໍນັ້ນເວົ້າ, ເຈົ້າພາບເຈົ້າການເຈົ້າງານຄົງຈະບໍ່ອອກມາເວົ້າແນວນີ້ ແລະ ເຂົາກໍຄົງຈະບໍ່ໃຊ້ບໍລິການຕໍ່ໄປ. ແຕ່ຂ້ອຍເຊື່ອວ່າສາມສີ່ໝ່ອງນີ້ຕ້ອງມີໝ່ອງໃດໝ່ອງໜຶ່ງເຂົ້າມາໃຊ້ບໍລິການອີກຕໍ່ໄປແນ່ນອນ, ເພາະມື້ກ່ອນນີ້ຂ້ອຍເຫັນຄົນມາຈ້າງສອງງານພຸ້ນລະເນາະ, ຈ້າງເອົາໄວ້ປີໜ້າ ທ່ານຜູ້ຊົມເນາະ. ເພາະສະນັ້ນແລ້ວ ພວກເຮົາໝັ້ນໃຈໄດ້ເລີຍວ່າ ສິ່ງທີ່ພວກເຮົາກຳລັງເຮັດຂ່າວທຸກມື້ນີ້ ບໍ່ແມ່ນການອວຍນ້ອງອາອາຍ, ບໍ່ແມ່ນການອວຍນົກ ພົງສະກອນ ແລະ ບໍ່ແມ່ນການອວຍສຽງວິຫົກເກີນຈິງແຕ່ຢ່າງໃດ. ອັນນີ້ເຈົ້າພາບເຈົ້າການເຈົ້າງານກາຣັນຕີເລີຍ. ຍົກຕົວຢ່າງ ຄັນເຈົ້າໄປໃຊ້ບໍລິການຮ້ານອາຫານຮ້ານໃດຮ້ານໜຶ່ງແລ້ວ ເຈົ້າໃຊ້ບໍລິການແລ້ວມັນບໍ່ໄດ້ ມັນບໍ່ຖືກໃຈເຈົ້າ, ມັນບໍ່ເປັນໄປຕາມທີ່ເຈົ້າຄາດໝາຍ, ເຈົ້າຈະໄປໃຊ້ບໍລິການຕື່ມບໍ່? ແລ້ວເຈົ້າຈະອອກມາເວົ້າລັກສະນະເຊີງທີ່ຍ້ອງຍໍສັນລະເສີນເຂົາບໍ່? ມັນກະບໍ່ ມັນບໍ່ມີໃຜຈະເປັນບ້າ. ຖ້າໃຊ້ບໍລິການແລ້ວມັນບໍ່ດີ ມັນບໍ່ຜ່ານ ມັນບໍ່ໄດ້ມາດຕະຖານ, ຮ້ອງເພງບໍ່ມ່ວນ, ຄົນເຂົ້າມາເບິ່ງໜ້ອຍ, ຫຼຸບທຶນ ຂາດທຶນ, ຄົງຈະອອກມາເວົ້າບໍ່ຈ້າງຕື່ມແລ້ວ, ບໍ່ຈ້າງຕື່ມ, ບໍ່ມີມາດຕະຖານ, ຈ້າງກະຫຼຸບທຶນ, ເຂົາຄົງຈະອອກມາເວົ້າແບບນີ້. ແຕ່ມັນກົງກັນຂ້າມ, ເຂົາອອກມາເວົ້າແບບຍ້ອງຍໍຊົມເຊີຍ ແລະ ຂອບບຸນຂອບຄຸນສຽງວິຫົກກັນຍົກໃຫຍ່. ນັ້ນໝາຍຄວາມວ່າສຽງວິຫົກຜ່ານ ແລ້ວກະໄດ້ມາດຕະຖານນັ້ນເອງເນາະ ທ່ານຜູ້ຊົມເນາະ. ເປັນການຕອກຢ້ຳອີກຄະແນນໜຶ່ງຈາກຜູ້ຈັດຜູ້ຈ້າງ. ເອົ້າ ຄລິບນີ້ກໍຂໍຝາກຝັງໄວ້ເທົ່ານີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດກໍສົ່ງມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.